ເງິນພໍ່ລີ ໂຕຄືນນີ້ເດ້ ໄປຊ່ອຍເພິ່ນສ້າງອັນນັ້ນ. ດຽວຈັກໜ້ອຍຊິພານ້ອງໂບຍ່າງເບິ່ງ. ແມ່ນໆໆ ສາທຸແລ້ວ ແລ້ວ. ໂບ ເອົາຊື່ເຈົ້າໂລດ. ແມ່ໂບເນາະ ພ້ອມດ້ວຍຄອບຄົວເນາະ ມາໄດ້ມາທຳບຸນນຳກຸສົນ ມີປັດໄຈຢູ່ 100,000 ກີບ ພໍ່ສັດທາເນາະ ມືກ້ອງ. ພີ່ນ້ອງເອີຍ ກະບາງເທື່ອມີພໍ່ແມ່ພີ່ນ້ອງ FC ຜູ້ຫຼັກຜູ້ໃຫຍ່ຢາກເຮັດບຸນເນາະ ຢາກຮ່ວມ ໂດຍ ເຮັດບຸນສ້າງຫໍແຈກນຳກັນ ພີ່ນ້ອງ ເອົາບຸນນຳກັນ ກະຍິນດີເດີພີ່ນ້ອງເດີ. ປູນຜູ້ລະເປົາສອງເປົາ ເບິດສອບສອງສອບ ກະຍິນດີພີ່ນ້ອງເອີຍ. ຖືວ່າເປັນຈັ່ງໃດ ຄືໃສ່ບາດມາ? ຮະ? ສຸກໃຈ. ສຸກໃຈ. ແມ່ນ. ໃສ່ບາດປຶບ ໄດ້ຮັບໂຊກປັບເນາະ. ແມ່ນ. ໂອ້ ຖືວ່າ ໄປ ຍ່າງເອົາເລີຍ ເພິ່ນ ເສົານີ້ເພິ່ນໃສ່ຈັກຕົ້ນ? ສອງບໍ? ສອງບໍ? ເວົ້າກັນໃໝ່ແລ້ວ ສອງ ສອງບໍ ວ່ານ້ອຍ? ໂດຍ ບໍ່ ເສົາຫັ້ນນະ ໃສ່ສອງ. ໂດຍ ໂດຍ. ໂອເຄ. ມາ ພີ່ນ້ອງເນາະ ເປີດພາບມາ 2 ແມັດ 50 2 ແມັດ 50 ຢູ່ນີ້ເລີຍ. ເປີດພາບເປີດຄລິບມາກະຢູ່ຮ້ານຄ້ານ້ອງໂບເນາະ ພໍດີວ່າມື້ນີ້ກະເປັນມື້ວັນພະວັນສິນໃຫຍ່ ພີ່ນ້ອງເອີຍ. ທາງນ້ອງພັດໄຊເອງກະໄດ້ຕື່ນແຕ່ເຊົ້າ ມື້ເຊົ້ານີ້ກະເນາະ ຊິວ່າເຊົ້າກະບໍ່ເຊົ້າ ກາງຄືນນີ້ກະນອນບໍ່ຄ່ອຍຫຼັບປານໃດ. ນອນບໍ່ຄ່ອຍຫຼັບ ພີ່ນ້ອງເນາະ ນອນຫຼັບຕື່ນໆ ຕື່ນຂຶ້ນມາ 4 ໂມງເຄິ່ງ ແລ້ວກະນອນຕໍ່ 5 ໂມງເຄິ່ງ ໝູ່ໂທມາ ເພິ່ນຂຶ້ນໄປສົ່ງຊາຍໃຫ້ນ້ອງຊາ ພີ່ນ້ອງເອີຍເນາະ. ເດີ ລົມກັນກ່ອນ. ເຮືອນນະ ເດີນກ່ອນບໍ່ເດີນ ແມ່ນ ພະຍາຍາມໄປທ່ຽວໃຫ້ໄດ້ ເປັນ 11 ເສົາ ເປັນ 11 13 13 ເນາະ ອີກເນາະ ມັນເຫຼືອເຮົາກໍເອົາໄວ້ໃສ່ຕົວອື່ນເຂົາ. ໂອ້ຍ ທາງເຮືອນຄົວ ມັນຫຼາຍໃນໃສ່ ຄັນບໍ່ໃສ່ ເອົາແນວນັ້ນຊະ ໄປເນາະ ເຂົາເບິ່ງໃນ FC ເຂົາວ່າ ຫ້ວຍ ມັນຢາກໜັກເດີ. ເພາະມັນກວ້າງ ແຕ່ມັນກວ້າງ ມັນກວ້າງໜ້າມັນ. ໂອ້ ເຈົ້າແປກລົດມັນກໍສະບາຍ. ພໍ່ເຖົ້າເຮົາຢາກໃສ່ສາມເສົາບໍ່? ເຂົາແຕ່ວ່າ ແຕ່ພໍດີເອົາເປັນເສົາບົນເສົາເຮືອນຄົວ ຄັນ 8 7 ແມັດ ຫຼື 8 ແມັດນະແມ່ນ. ມີແຕ່ 2 ແມັດ ມັນກໍ 50 ເຮັດໄປເລີຍ. ກໍໃສ່ສາມເສົາຄືວ່າ ແລ້ວມັນກໍຊິທາງກາງເນາະ ມັນຊິແບບ ເກະກະແລ້ວ ແມ່ນເກະກະ ເພາະມັນເປັນຮ້ານຄ້າເດ້. ແມ່ນ. ມັນບໍ່ແມ່ນເຮືອນອີ່ຫຍັງຫັ້ນນະ. ແມ່ນ ແມ່ນ. ແລ້ວກໍເອົາຄື ເພາະວ່າຫຼາຍຄົນກໍໄດ້ຍິນເພິ່ນເວົ້າຢູ່ ພີ່ນ້ອງ ເອົາມາໃສ່ກະ ເອົາໄວ້ໄປເຮັດເປັນເສົາເຮືອນຄົວຢູ່ເດ້. ບໍ່ຍາກດອກ ອັນນັ້ນກໍສຸດນັ້ນ ເອົາສອງເສົາ ສອງເສົາມັນກໍຊິງາມກວ່າ ມັນຊິເປັນຊົງກວ່າ ພີ່ນ້ອງ. ດຽວເຮົາສະຫຼຸບຄືເພິ່ນສັ່ງມາໃຫ້ນີ້ສາມເສົາ ແຕ່ວ່າພໍ່ເຖົ້າເພິ່ນປ່ຽນໃຈ ເພິ່ນຊິໃສ່ສອງເສົາວ່າຊັ້ນ. ໄດ້ເຮັດບໍ່ໄດ້ຈະດີເດ້ ເປັນໄດ້ 4,000 ເປັນລົງ ອ້າວ ເຮັດ 4,000 ເອົາເຊ ຫ້າພັກເຄິ່ງເລີຍບໍ່? ເພິ່ນກຳລັງຄຶງ ກຳລັງເໜັງ ພີ່ນ້ອງເນາະ. ຕຽມຂຸດຂຸມວ່າຊັ້ນຊະ ພີ່ນ້ອງເອີຍ. ຂຸດຂຸມ ຂຸດນັ້ນ ແລ້ວກະຕຽມຕັ້ງເສົາ ຂຸດແລ້ວ ແລ້ວກະເທ ທ່ຽງໆ ເຂົາເຈົ້າວ່າໄດ້ຕັ້ງບໍ່ຈັກບໍ່? ແມ່ນ ຕອນທ່ຽງຕັ້ງເລີຍ. ຕັ້ງແລ້ວກໍກໍ່ເລີຍແຫຼະເນາະ. ຕັ້ງ ກໍ່ແລ້ວ ແລ້ວກໍຄືຊິບໍ່ ມື້ອື່ນພຸ້ນແຫຼະ ຈັ່ງຊິໄດ້ຂຶ້ນໂຄງຂຶ້ນຫຍັງເນາະ. ເພາະວ່າເພື່ອມັນແຫ້ງມັນຫຍັງ ມັນຖ້າ. ເອົາເປັນປະມານ 20 20 ແລ້ວປະມານ 30 ປະມານ 30 ແລ້ວສຸດແລ້ວ. ໄປ ໄປ ໄປ. ໂອ້ ແຮງດິນເນາະ. ໄດ້ ຊິຮອດ 8 ໂມງແລ້ວ ນ້ອງເບວເພິ່ນຍັງບໍ່ແລ້ວບໍ່? ກະຊິລົງໃສ່ບາດເນາະ ມື້ນີ້ວັນສິນໃຫຍ່ ວັນພະໃຫຍ່. ໂດຍ ກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະ ກໍຢູ່ທາງຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນ ລົງປອກກັບນ້ອງປາໄຊແລ້ວພີ່ນ້ອງເອີຍ. ເອົາ ມື້ນີ້ວັນນີ້ທາງນ້ອງປາໄຊກໍມາເຮືອນນ້ອງເບວຊ່ວງເຊົ້າໆເນາະ ກຳລັງຊິລົງໃສ່ບາດ ແລ້ວກໍມາຖ່າຍໃຫ້ FC ເບິ່ງກ່ອນເນາະ ລະຫວ່າງລໍຖ້າທາງນ້ອງເບວເພິ່ນພີ່ນ້ອງເອີຍ. ແຕ່ນ້ອງໂບກໍຄົວລົງໄປກ່ອນແລ້ວ ເຈົ້າວ່າຊິຂຶ້ນມາບໍ່ຈັກ. ເມື່ອກີ້ນີ້ກໍຖ່າຍແຫຼະພີ່ນ້ອງເອີຍ ຖ່າຍແລ້ວ ເພາະວ່າລືມເປີດໄມສອງເທື່ອແຫຼະ. ມື້ຄືນນີ້ກໍເວົ້າກັບພໍ່ອີລີ ອົກໝວກຢູ່ ບໍ່ແລ້ວ ເພາະວ່າແນມເບິ່ງໄມ ໄມບໍ່ໄດ້ເປີດ. ນີ້ກໍຖ່າຍຮອດ 8 ນາທີກັບ 10 ນາທີແຫຼະ. ໂອ້ຍ ຈັງຫວະ ໄປ ໄປ ດຽວລົງໄປໃສ່ບາດກ່ອນພີ່ນ້ອງເອີຍ ສວຍ ດຽວຈັ່ງມາເບິ່ງກັນຕໍ່ເລື່ອງຮ້ານນ້ອງບົວ ນ້ອງເບວເນາະ. ໂອ້ ໄປລົງວັດທຳບຸນ ທຳບຸນ ທຳບຸນກ່ອນ. ບໍ່ ໄປ ໄປເອົາຜ້າບີ ແລ້ວຂອງຂ້ອຍກໍໄດ້ ຂ້ອຍບໍ່ໃຊ້ກໍໄດ້ ສີບົວ ສວຍແຮງ. ຕື່ນສວຍບໍ່? ຕື່ນສວຍ ແຕ່ງໜ້າສວຍ ແມ່ນບໍ່? ຕົວ 6 ໂມງກັບ 7 ໂມງ ສວຍບໍ່ນະ? ມາແລ້ວ ຕື່ນສວຍ. ແຕ່ວ່າຄັນວັດບ້ານນ້ອງປາໄຊກະຕ້ອງເທດຕ້ອງຫຍັງກ່ອນນະ ນ້ອງປາໄຊ ດຽວຕິດຕາມ. ຊີວິດຢູທູບເບີນັ້ນນີ້ແຫຼະເນາະ ຄົນຊາວບ້ານເຂົາຊິວ່າເນາະ ໂອ້ຍ ເປັນບ້າບໍ່ ພວກຖືແຕ່ກ້ອງ. ໂອ້ ຂຶ້ນມາແລ້ວຈັກ. ໜ້າດຳຄຳຂຽດ. ແມ່ນບໍ່? ແລ້ວເບິດແລ້ວ. ໂຕນີ້ງາມແລ້ວ. ເກືອບບໍ່ທັນ ເກືອບບໍ່ທັນ. ເປັນຫຍັງນ້ຳຂີງ? ໂອ້ ເບິ່ງກ່ອນ. ເຈົ້າກໍລົງມາເນາະ. ເຮັດງາມອີ່ຫຼີ. ຢາດຕົ້ນໄມ້ໂລດ. ໄປພີ່ນ້ອງເອີຍ ມາ ດຽວມາ ດຽວຂໍໃສ່ບາດກ່ອນ. ໄປ ໄປ ນ້ອງໂບແລ້ວແຫຼະ ເປັນຕາກ້ອງໃຫ້ກ່ອນ. ໄປ ມາຊ້າກ່ອນໝູ່. ມາຊ້າກ່ອນໝູ່. ໃຫ້ບອກໂຕຕື່ນສວຍ. ບໍ່ໄດ້ສວຍຊ້າຊື່. ລາວຕື່ນສວຍ ແລ້ວກະລາວຊ້າ ລາວຕ້ອງເຜື່ອໄວ້. ໄປ ໄປ ເອົາໄມ້ຕິດ ເອົາຜ້າແພກັນຈົນລືມ. ເອົາເຂົ້ານີ້. ນີ້ຂະໜົມພໍ່ລີເດ້ ເພິ່ນຝາກມາທຳບຸນຫັ້ນ ຂະໜົມເບົາລີ ຂອງໃຫຍ່ໆ. ໃຊ້ເງິນຂ້ອຍບໍ່ມີບໍ່? ເງິນຂ້ອຍບໍ່ມີບໍ່? ເອົາເງິນໃສ່ກ່ອນ ພໍ ພໍ ໃສ່ເງິນກັນ. ເຈັບ ບໍ່ມີເງິນບໍ່? ບໍ່ມີເງິນເປັນນ້ອຍຊ້ຳ. ເຕັມແລ້ວ ເຕັມແລ້ວ ເຕັມແລ້ວ. ທຸບໃສ່ເລີຍ ມັນຫຼາຍ. ໄປ ຮຽບຮ້ອຍ. ຕິດແລ້ວ ມາ ເອົາໄປເຮັດບຸນແດ່ ເງິນພໍ່ລີ ເງິນພໍ່ລີ ໂຕຄືນນີ້ເດ້. ໄປຊ່ອຍເພິ່ນສ້າງອັນນັ້ນ ໄປປ້ອນໃສ່ຂັນກໍໄດ້. FC ມາຖ່າຍຮູບມາແຈກໃຫ້ FC ເດີ ຖ່າຍຮູບມາແຈກ. ໂດຍ ໄດ້ເຫຼັກໄດ້ປູນເນາະ ມາສ້າງ. ໂດຍ ໂດຍ ມາແຈກວັດບ້ານເຮົາເດີ. ໂດຍ ດຽວຈັກໜ້ອຍຊິໃຫ້ພານ້ອງໂບຍ່າງເບິ່ງ. ແມ່ນໆໆ ສາທຸ ແນວ ໂບ ເອົາຊື່ເຈົ້າໂລດ. ແມ່ໂມເນາະ ພ້ອມດ້ວຍຄອບຄົວເນາະ ໄດ້ມາທຳບຸນນຳກຸສົນ ມີປັດໄຈດຽວ 100,000 ກີບ ພໍ່ສັດທາເນາະ ມືກ້ອງ ມາທຳບຸນນຳກຸສົນ ສາທຸ ມາເປັນປະທານແກ່ຜູ້ທີ່ຕິດຕາມໄປທຸກພົບທຸກຊາດ ເກີດຊາດໃດພົບໃດກໍໃຫ້ມີແຕ່ຄວາມຢູ່ເຢັນເປັນສຸກ ສຸກກາຍສຸກໃຈ ລ່ຳລວຍເງິນຄຳແກ້ວແຫວນ ໃຫ້ເປັນເສດຖີ ມະຫາເສດຖີ ອາຍຸວັນໂນສຸຂັງພະລັງ ເດີ ພໍ່ມືກ້ອງພິຈາລະນາ. ໂດຍ ແຈກເງິນປອນທອງ. ໂດຍ ດຽວຊິຍ່າງ. ແມ່ນໆໆ ສາທຸ ສາທຸ ດຽວຊິຖ່າຍເບິ່ງ. ແມ່ນໆ ມັນກໍມີຜູ້ໃຫຍ່ເພິ່ນຢາກເຮັດບຸນ. ແມ່ນໆໆ ໄປ ບ້ານເຮົາ. ໄປ ນັ່ງປຸກຢູ່ ໄປຣີວິວຫໍແຈກເພິ່ນໜ້ອຍໜຶ່ງ ໄປຣີວິວ. ໄປອັນນັ້ນນະພີ່ນ້ອງເນາະ ຖ່າຍຫົວແຈກກ່ອນ. ໄປ ມາພີ້ ມາພີ້ ມາພີ້ກ່ອນ ມາພີ້ນ້ຳຄິງ ໄປ ໄປພຸ້ນກ່ອນບໍ່? ເອີ ໄປ ດຽວຈັ່ງມາຖ່າຍຫົວແຈກເນາະ. ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ສຳມາສຳພຸດທັດສະ ສາມຄົນ ສີ່ຄົນ ທັງນ້ອງອັນນີ້ພີ່ນ້ອງເອີຍ ມາມື້ນີ້ເນາະ ເລີຍໄປຢູ່ເຮືອນແມ່ເຖົ້າເພິ່ນ. ໃສ່ທູບໃສ່ທຽນເພິ່ນພໍ ເຂົ້າເດີ ຊີ້ນ ຂະໜົມ ຂໍນ້ອມຖວາຍ ນະປັດໄຈທານ ເຂົ້າ ກັບນົມເດີ ນົມກ່ອງໜຶ່ງ ນ້ຳຄິງ ແລະເຄື່ອງບໍລິວານທັງຫຼາຍເຫຼົ່ານີ້ ຂໍຖວາຍແກ່ພະພິກຂຸສົງ ຂໍພະພິກຂຸສົງຈົ່ງຮັບຂອງທານພວກ ແກະຂະໜົມໃຫ້ເພິ່ນ ໄວ້ ເພື່ອປະໂຫຍດ ແລະຄວາມສຸກແກ່ຄອບຄົວຂ້ານ້ອຍທັງຫຼາຍ ຕະຫຼອດການນານເທີດ. ອີກປະການໜຶ່ງ ຂໍອຸທິດສ່ວນບຸນນີ້ ໄປຫາຍາດທັງຫຼາຍທີ່ໄດ້ລ່ວງລັບໄປແລ້ວນັ້ນ ໄປຫາສັບພະສັດທັງຫຼາຍ ໄປຫາເຈົ້າກຳນາຍເວນທັງຫຼາຍ ເຈົ້າທີ່ເຈົ້າທາງທັງຫຼາຍທັງໝົດທັງປວງນີ້ ຂໍຈົ່ງມານ້ອມຮັບເອົາ ແລະ ພົ້ນທຸກ ແລະ ຂໍໃຫ້ພົ້ນຈາກທຸກ ຖ້າພົ້ນທຸກແລ້ວ ຂໍໃຫ້ສຸກຍິ່ງໆຂຶ້ນໄປ ຕາບຕໍ່ເຕົ້າເຂົ້າສູ່ພະນິບພານນັ້ນແດ່ກໍຂ້າເທີດ. 7 ໂມງຫາກະປຸກ ຂໍໃຫ້ພວກເຮົາຂ້ານ້ອຍທັງຫຼາຍ ລືມປິດໂຕນີ້ພີ່ນ້ອງເອີຍ 8 ໂມງ ຂໍໃຫ້ມີແຕ່ຄວາມຢູ່ເຢັນເປັນສຸກ ສຸກກາຍ ສຸກໃຈ ແລະ ຂໍໃຫ້ເກີດເປັນພະນິບພານໃນເບື້ອງໜ້ານັ້ນແດ່ກໍຂ້າເທີດ. ຢາດນ້ຳ ຢາດນ້ຳ ອັນນີ້ໄປ ສາ ທຸ ສາທຸ ອະນຸໂມທາມິ. ໄປຊວນອັນຜູ້ບ່າວມາບໍ່? ທັນຕື່ນຍັງ ສະບາຍດີ ສະບາຍດີ ສະບາຍດີ. ນັ້ນແຫຼະນ້ອງໆ ໄປຢາດນ້ຳກ່ອນພີ່ນ້ອງເອີຍ ດຽວຈັກໜ່ອຍຈັ່ງຍ່າງໄປຣີວິວຫໍແຈກໃຫ້ເພິ່ນໜ້ອຍໜຶ່ງ. ຖອດເກີບ ຖອດ ບໍ່ຕ້ອງຢຽບ. ກາເຍນະ ວາຈານະ ວະ ເຈຕະສະວາ ສັງເຂ ກຸກະມັງ ປະກະຕັງ ມະນະນັງ ສັງໂຄ ປະຕິຄັນຫັນຕຸ ອະຈານັນຕັງ ກາລັນຕະເລ ສັງວານິຕຸງ ວາ ສັງເຂ. ຕໍ່ໄປເຮົາເດີ ໂຍມລູກຍິງເກົ່າ ຂໍດອກເດີ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ຮຽບຮ້ອຍ ຕາມເນາະ ບາງຄົນຂຶ້ນໄປນັ່ງຟັງເທດຟັງທຳເນາະ. ໄປ ຍ່າງໄປທາງຫຼັງພຸ້ນເລີຍໜ້ອຍໜຶ່ງ. ອັນນີ້ ໄມ້ ໂບກໍໄດ້ ເອົາພີ້ ເອົາພີ້ ໂທລະສັບ ເອົາ ເນາະ ຍັງ ນີ້ກະເປັນວັດເນາະ ດຽວແປັບໜຶ່ງ ນີ້ເພິ່ນກຳລັງ ໃສ່ບໍ່ໄດ້ເນາະ ຈະສ້າງຫໍແຈກ ຖືເອົາ ຖືເອົາ ຈະຖືເອົາເດີ ນີ້ແຫຼະ ເພິ່ນບອກໃຫ້ນ້ອງພັດໄຊກັບທີມງານມາຖ່າຍຢູ່ ແມ່ນ້ອງເບວເພິ່ນບອກຫຍັງເນາະ ເພິ່ນວ່າທາງວັດເພິ່ນຢາກໃຫ້ມາຖ່າຍເບິ່ງ ເທື່ອມີຜູ້ຫຼັກຜູ້ໃຫຍ່ຢາກເຮັດບຸນເຮັດທຳ ຢາກສ້າງຫໍແຈກເນາະ ຢາກຮ່ວມທຳບຸນນຳກັນ ເພິ່ນວ່າ. ຕອນນີ້ເພິ່ນກະຍັງຂາດຫຼາຍຢ່າງພີ່ນ້ອງເນາະ ຫຼັກໆຄືເປັນປູນ ເປັນເບາະ ເປັນດິນຈີ່ ເປັນເຫຼັກ ເປັນຫຍັງຫັ້ນແຫຼະເນາະ ຫຼາຍໆຢ່າງ. ຈັກຕົ້ນນີ້ເພິ່ນສ້າງນີ້ ນັບດູ 16 16 ຕົ້ນເນາະ ສ້າງ ອັນນັ້ນນະເປັນຫໍແຈກເກົ່າເນາະ ແມ່ນວ່າເພິ່ນເອີ້ນຖືກບໍ່ພີ່ນ້ອງ ຫໍແຈກ ຄືວ່າຈັ່ງເພິ່ນວ່າ. ເອົາ ນີ້ແຫຼະພີ່ນ້ອງເອີຍ ກະບາງເທື່ອມີພໍ່ແມ່ພີ່ນ້ອງ FC ຜູ້ຫຼັກຜູ້ໃຫຍ່ຢາກເຮັດບຸນເນາະ ຢາກຮ່ວມ ໂດຍ ເຮັດບຸນສ້າງຫໍແຈກນຳກັນ ພີ່ນ້ອງ ເອົາບຸນນຳກັນ ກະຍິນດີເດີພີ່ນ້ອງເດີ ປູນຜູ້ລະເປົາສອງເປົາ ເພິ່ນສອບສອງສອບ ກະຍິນດີພີ່ນ້ອງເອີຍ. ແຕ່ວ່າເພິ່ນສ້າງຈັກປີແລ້ວ ເພິ່ນຕັ້ງຢູ່ເນາະ ຄືຊິດົນເຕີບແລ້ວ ເບິ່ງຈາກເສົານີ້ກະໄດ້. ໂດຍ ຈັກເພິ່ນຂາດຫຍັງແດ່ ເຮົາກະບໍ່ຮູ້ປານໃດ ຫຼັກໆຂາດທຸກຢ່າງຫັ້ນແຫຼະ ເບິ່ງຊົງ ປູນພວກຫຍັງ. ໄປ ຍ່າງອ້ອມທາງພີ້ເລີຍ. ບໍ່ໃຫຍ່ບໍ່ນ້ອຍ ເພິ່ນວ່າເພິ່ນຢາກເຮັດຕໍ່ກັບໂຕອັນຫໍແຈກເກົ່າເລີຍຫັ້ນນະ. ເຮັດຕໍ່ກັນເລີຍ ແບບເພິ່ນແບບວ່າຢາກໃສ່ປະຕູແວ່ນຫັ້ນນະ. ເຮັດຕໍ່ກັນເນາະ. ໂດຍ ແຕ່ວ່າຄະແນນແລ້ວນີ້ເພິ່ນຄືຊິມ້າງ ຈັ່ງວ່າ ເກົ່າ ແຕ່ວ່າມ້າງຈັກ ຫຼືວ່າຊັ້ນກະແປງ ແປງໂຕເກົ່າ. ດີໆ ນ້ຳຄິງ ນ້ຳຄິງ ຍັງມາ ໜຶ່ງ ສອງ ສາມ ໜຶ່ງ ສອງ ໜຶ່ງ ສອງ ສາມ ໂອເຄ ໄປ ໂອເຄ ພີ່ນ້ອງເອີຍ ແນວນັ້ນແຫຼະເດີ ຈັ່ງວ່າກັນ. ໂດຍ ດຽວເຈີກັນຢູ່ເຮືອນອີກເທື່ອໜຶ່ງ ມາເບິ່ງຮ້ານນ້ອງໂບກັນ ພີ່ນ້ອງເອີຍເນາະ. ໄດ້ ກິນບໍ່? ເອີຍ ຕຳກັນແລ້ວ ກິນບໍ່? ຊິກິນຫຍັງ? ຢ່າຖາມ ກິນຕະຫຼອດເລີຍ. ກິນເອົາ ເລືອກເອົາ ໄປຊິເອົາຫຍັງ ເອົາແມ່. ກິນຫຍັງກິນ? ເອົາແມ່ ເຈົ້າກັບໂບເບວ ກິນເຂົ້າປຸ້ນບໍ່? ກິນບໍ່ເຂົ້າປຸ້ນ? ຮະ? ກິນບໍ່? ເອົານະ ອໍ ຂະໜົມ ຖ່າຍແລ້ວ. ເອີ ເອົາຫຍັງ? ເອົາໂຕແນວກິນໄດ້. ເອົາຫຍັງ? ເອົາເຂົ້າປຸ້ນບໍ່? ບໍ່ເອົານະ ຂະໜົມນະ ເອົາອັນອື່ນ ເອົາອັນອື່ນ. ເອົາແມ່ໂບ. ບໍ່ແລ້ວ ຈະຊິເອົາຫຍັງຊະ? ເອົາ ຈັບເອົາ ເອົາຫຍັງ? ມັນຊິຫັກບໍ່? ແມ່ນ. ໂອ້ຍ ນີ້ມັນຊິຫຼຸດແລ້ວນີ້. ຈັກວ່າຊິເບກບໍ່ທັນຊ້ຳ. ໝົດຫຼາຍເຕີບ. ເອົາຂະໜົມ ເອີ ເອົາຊະ. ເທົ່າໃດຊະ? 10 ພັນ. ເອົາຂະໜົມ. ຂະໜົມ. ຂະໜົມຢູ່ເຮືອນນະ. ເອົາຫຍັງ? ບໍ່ຢາກ ຢາກກິນ ຢາກກິນ. ຢາກກິນອັນນີ້. ເຂົ້າປອກເຂົ້າປຸ້ນກໍມີ ຢາກເຂົ້າປຸ້ນ ເອົາບໍ່? ເອົາອັນນີ້. ເອົາ ບໍ່ຈັກສະໄລເດີ ບໍ່ຈັກ. ໄດ້ຊາເທົ່າໃດ? ເຫັນແລ້ວຢາກ ໂຕນີ້ 15 ພັນ. ມີ 25. ໂອ້ຍ ເວົ້າໄປ ບໍ່ຢາກເຫຼືອ. ໜຶ່ງ ຄົນເຮົາຄັນມີໜີ້ແລ້ວກໍໃຈໃຫຍ່ກ້າເຮັດ ເຮົາລອດແບບເຮົາ ມີບໍ່? ໄດ້ປະສົບການ ເອົາເງິນຖືກເລກຊື້ ພີ່ນ້ອງເອີຍ ແລ້ວແລ້ວ. ແມ່ກະເບືອບິນມາ ນ້ອງໆເພິ່ນ ຮະ? ຂອບໃຈ. ໄປ ໄປພີ່ ໄປ ໄປ ແລ້ວມາເຈີກັນຢູ່ເຮືອນອີກເທື່ອໜຶ່ງ ພີ່ນ້ອງເນາະ. ໄປ ຂັບລົດກ່ອນ. ປຶບ ເຫຼັກບໍ່? ນັ່ງດີໆ. ດີເລີຍ ມາແຕ່ວັດພຸ້ນ ພໍດີເພິ່ນມາສົ່ງອຸປະກອນ. ໄດ້ຫຍັງເດ້? ກິນສູ່ຊ່າງ. ໂອ້ຍ ເພິບ ເພິບ ເນາະ. ຮຶບ ເຈົ້າ ເນາະ ຄືວ່າມາແຕ່ວັດ ພໍດີເພິ່ນມາ ຂະໜົມຊັ້ນ ສົ່ງອຸປະກອນ ສັ່ງ ສົ່ງເຫຼັກ ສົ່ງໄມ້ໂຊລາກັບສັງກະສີເລີຍເນາະ. ເນາະ ສັງກະສີຈັກແຜ່ນນະ? ເຈັດ ເຈັດແຜ່ນ. ບິນນະ ຢູ່ນຳອີ່ພໍ່ຕິ? ບິນເລີຍ ບິນເຈົ້າມາແລ້ວຫວາ? ໜ້າຈະບິນນຳບີພຸ້ນ. ບິນໂຄງສາມ ລັອກສີ່ ບໍ່ຍາກດອກ ເພິ່ນຮູ້ຈັກກັນຢູ່ຫາກວ່າ ຄືວ່າເຫັນເພິ່ນສະໜິດກັນຢູ່. ສະໜິດເນາະ. ແມ່ນ ຫັ້ນເດ້ ຮ້ານແມ່ມິກຫັ້ນເດ້. ຄົນລະເຈົ້າ ບໍ່ ຮ້ານເຈົ້າຂອງຕະຫຼາດ ລູກຫຼານນ້ອຍໆ ນ້ອງນ້ອຍໆ ຫັ້ນເດ້. ເອົາຂຶ້ນເລີຍ. ໂອ້ ມາແຕ່ໃສ່ບາດແລ້ວກໍໄດ້ຮັບໂຊກເລີຍ. ຄັກໆໆໆ. ມາລົງກ່ອນ. ນະ ແກະໄຟຟ້າ. ໂອ້ ໄມ້ເຊີລານີ້ ອັນນັ້ນສອງແຜ່ນ ເຈັດແຜ່ນກໍຂາຍເນາະ ແຕ່ວ່າແຍກ ອີງຕາມລູກຄ້າຢາກຕ້ອງການ. ແມ່ນ. ຍັງເຫຼັກບາດ ເຫຼັກ. ຈອດເຫຼັກຢູ່ບໍ່? ໂອ້ຍ ຢ່າເລີຍ ຢ່າເລີຍ. ເພິ່ນໄປຕັດບ່ອນອັນນັ້ນກໍໄດ້ດອກ. ບໍ່ ຕັດຢູ່ນອກກໍໄດ້ດອກ. ຖືກແລ້ວ ໄວ້ໃນຫັ້ນແຫຼະ ບາງເທື່ອ. ຂີ່ຄັນເກົ່າມາ. ເຫຼັກເສັ້ນເທົ່າໃດລະອ້າຍດຽວນີ້ຫະ? ຮະ? ເຫຼັກນີ້ເສັ້ນເທົ່າໃດເລີຍ? ໂອ້ ບໍ່ ຂ້ອຍຮູ້ລາຄານີ້ ມີແຕ່ສົ່ງ. ອໍ. ໂຕນີ້ນີ້ເປັນໂຕເກຣດທຳມະດາບໍ່? ເກດ 12. ຮະ? 12 ເຈ້ຍ 12. ແບບວ່າ ເຄ ປານກາງ. ອໍ ມີຫຼາຍລາຄາເນາະ. ວ່າໄງ ວ່າໄງ? ເຂົ້າແວ່ນນຳແພງຢູ່. ບໍ່ ຍັງບໍ່ໄດ້ຊື້ໃດ. ເອົາມາພ້ອມແລ້ວກໍຊິເທ ເທເລີຍ. ແມ່ນຫຍັງເກາະ? ເທກັນເປື້ອນເດ້. ເອົາຫຍັງເກາະ? ປູນ ປູນ. ວ່ານີ້ລະບໍ່ໄດ້ຊື້ ເພາະວ່າບໍ່ມີເນາະໃນຮ້ານນະ ແມ່ນບໍ່? ອັນໄປສັ່ງເອ ລາວໃສ່ມາໃຫ້. ຮະ? ທຳມະດາບອກລາວໄປແວ່ໃສ່ມາໃຫ້ເລີຍ ລາວໃຫ້ເລີຍ. ລາວຕື່ນແລ້ວຊະ? ອ່ອນ ເບິ່ງໂທ. ແມ່ນ ເພາະວ່າສັ່ງເທື່ອດຽວ ເອົາປູນມາໃຫ້ເລີຍ ແວ່ໃສ່ໃຫ້ໃນຮ້ານ ລົງເຮົາກໍມາສົ່ງ. ບໍ່ ຄັນວ່າມັນອັນນັ້ນກໍຄືວ່າປູນຂຽວ ຫຍັງກໍປູນຂຽວເທ. ບໍ່ໄດ້ອອກມາບໍ່? ແລ້ວ ອັນຢາກສ້າງ ຢາກໄດ້ປູນ. ແມ່ນປູນຫຍັງ? ປູນແດງ ປູນແດງບໍ່? ເອີ ພີ່ນ້ອງເນາະ ເປັນໃດ ໄປໃສ່ບາດມາ? ຮະ? ສຸກໃຈ ສຸກໃຈ. ແມ່ນ. ໃສ່ບາດປຶບ ໄດ້ຮັບໂຊກປັບເນາະ. ແມ່ນ. ໂອ້ ຖືວ່າ ຍາວເລີຍ ເພິ່ນ ເສົານີ້ເພິ່ນໃສ່ຈັກຕົ້ນ? ຮູ້ຢູ່ບໍ່? ສອງບໍ່? ສອງບໍ່? ເວົ້າກັນໃໝ່ແລ້ວ. ສອງ ສອງບໍ່ວ່ານ້ອຍ? ໂດຍ. ບໍ່ ເສົາຫັ້ນນະ ໃສ່ສອງ. ໂດຍ ໂດຍ. ໂອເຄ. 10 ເຊັນ ຍັງອີກຢູ່. ໂອ້ ເທົ່ານີ້ ປານນັ້ນຍັງ 10 ເຊັນເຖິງເລີຍ. ຂຸດລົງອີກ 10 ເຊັນ ຍັງ 10 ອີກ 10 ອີກ 10 ຫຼາຍເທື່ອເດ້. ເອົາ ພີ່ນ້ອງເນາະ ເພິ່ນກໍກຳລັງຕຽມຂຸດຂຸມ. ຕອນແລກກໍຍັງ 10 ເຊັນ ໄດ້ 10 ເຊັນ ຍັງອີກ 10. ອັນນີ້ແຫຼະເນາະ ໄດ້ແລ້ວ. ໄປ ຊະພີ່ນ້ອງເອີຍ ມີແຕ່ວ່າຄລິບນີ້ທາງນ້ອງບ່າວໄຊເອງກໍຊິຂໍຈົບຄລິບໄວ້ພຽງເທົ່ານີ້ກ່ອນ. ດຽວຖ້າຕິດຕາມເບິ່ງຕອນຕໍ່ໄປເນາະ. ໂດຍ. ຕັ້ງເສົາເພິ່ນເທ ພີ່ນ້ອງເອີຍ ພຸ້ນແຫຼະ ຊ່ວງບ່າຍໆ ຄືຈັ່ງຊິໄດ້ຕັ້ງເບິ່ງຊົງນີ້ ເພາະວ່າເພິ່ນຍັງຕ້ອງຖ້າປູນຖ້າຫຍັງມາເທກ່ອນ ພີ່ນ້ອງເອີຍ. ເອົາ ຢູ່ດີມີແຮງເບິດສູ່ທຸກຄົນ ພີ່ນ້ອງເນາະ. ໂດຍ ສະບາຍດີເດີ. ໂດຍ. ແຕ່ວ່າຖ້າຫາກຜູ້ຫຼັກຜູ້ໃຫຍ່ຢາກເຮັດບຸນ ຮ່ວມບຸນຮ່ວມທານນຳກັນເນາະ ກໍຍິນດີພີ່ນ້ອງເດີ. ໂດຍ ໄປ ຢູ່ດີມີແຮງເດີພີ່ນ້ອງເດີ. ລາກ່ອນ ຜິດພາດປະການໃດ ຂໍໂທດຂໍອະໄພນຳ. ສະບາຍດີ.